ຖ້າຈະໃຫ້ພູດເຖິງເລື່ອງຂອງສິນລະປິນໄທ, ດາລາໄທ, ນັກຮ້ອງທີ່ເປັນຄົນດັງຂອງປະເທດໄທ, ອິນຟົງອິນຟູ ແລະ ຫຼາຍໆຄົນທີ່ມີຊື່ສຽງຈາກປະເທດໄທ, ບ່າວພິມເຊື່ອໂລດວ່າຄົນລາວເປັນຄົນທຳອິດທີ່ຮູ້ຈັກພວກເຂົາແນ່ນອນທຸກຄົນ. ການທີ່ວ່າຈະມີສິນລະປິນໄທ, ດາລາໄທ ແລະ ນັກຮ້ອງໄທມາຄອນເສີດ ຫຼືວ່າມາທຳງານຢູ່ທີ່ປະເທດລາວ, ຄົນລາວບໍ່ລໍຊ້າແນ່ນອນ ເພາະວ່າແຟນຄລັບທີ່ວ່າເປັນຄົນລາວເຍອະມາກທຸກຄົນ. ລ່າສຸດກໍມີການຈັດຄອນເສີດ, ເປັນຄອນເສີດໃຫຍ່ລະດັບປະເທດຂອງລາວເລີຍແຫຼະທຸກຄົນ, ທີ່ໄດ້ນຳເອົາສິນລະປິນນັກຮ້ອງດັງໆຈາກປະເທດໄທມາຫຼາຍຄົນກັນເລີຍທຸກຄົນ. ແລະ ທີ່ສຳຄັນກໍຄືຄົນລາວບໍ່ພາດແນ່ນອນນະ ກັບການເຂົ້າໄປຊົມຄອນເສີດໃນຄັ້ງນີ້ທຸກຄົນ. ດຽວເຮົາໄປເບິ່ງຄລິບພ້ອມກັນເລີຍວ່າຈະມີໃຜ ແລະ ຈະມາຂຶ້ນຄອນເສີດຢູ່ທີ່ໃດນະທຸກຄົນ. ໄປຮັບຊົມຄລິບພ້ອມກັນໄປ. ທຸກຄົນ, ນີ້ກໍຄືງານຄອນເສີດລ່າສຸດຢູ່ທີ່ປະເທດລາວ, ເຊິ່ງວ່າໄດ້ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນນັ້ນເອງທຸກຄົນ. ເປັນງານຄອນເສີດທີ່ວ່າໃຫຍ່ຫຼາຍ ແລ້ວກໍມີຜູ້ຄົນແຟນຄລັບທີ່ວ່າເປັນຄົນລາວເຂົ້າໄປຮັບຊົມຄອນເສີດນະທຸກຄົນ ຈາກນັກຮ້ອງປະເທດໄທ, ເຊິ່ງວ່າຄົນທຳອິດກໍຈະເປັນຄຸນນົນນະທຸກຄົນ ທີ່ວ່າເປັນນັກຮ້ອງທີ່ວ່າຊື່ສຽງໂດ່ງດັງຢູ່ແລ້ວນະ, ແຟນຄລັບເຍອະແຍະມາກມາຍ ບໍ່ວ່າຈະເປັນຝັ່ງໄທຝັ່ງລາວທຸກຄົນ. ແຕ່ມື້ນີ້ກໍຈະພິເສດນະ ເພາະວ່າເປັນຄອນເສີດຢູ່ທີ່ປະເທດລາວນັ້ນເອງທຸກຄົນ. ສັງເກດຈາກຄົນດູຢູ່ໜ້າເວທີທຸກຄົນ, ດຽວທຸກຄົນກໍຈະໄດ້ເຫັນພາບມຸມກວ້າງມຸມສູງທີ່ວ່າມີການຖ່າຍອອກມາທຸກຄົນ ວ່າຄົນຈະແໜ້ນຂະໜາດໃດທຸກຄົນ. ງານຄອນເສີດ ຖ້າວ່າເປັນສິນລະປິນໄທມາຈາກປະເທດໄທ, ບ່າວພິມຍອມຮັບເລີຍວ່າຄົນລາວນິຍົມດູມາກນະທຸກຄົນ, ນິຍົມດູຈິງໆ. ເພາະວ່າຫຼາຍຄົນ, ບໍ່ແມ່ນຫຼາຍຄົນແຫຼະ, ຄົນລາວເກືອບທົ່ວປະເທດເລີຍແຫຼະ, 99 ເປີເຊັນເລີຍແຫຼະ ທີ່ວ່າເຂົາຕິດຕາມແລ້ວກໍຟັງເພງໄທນະທຸກຄົນ. ໜຶ່ງໃນນັ້ນກະ ໜຶ່ງໃນນັ້ນກໍມີບ່າວພິມນຳນະທຸກຄົນ. ບ່າວພິມກໍຊອບມາກທີ່ກັບການຟັງເພງໄທທຸກຄົນ. ສິນລະປິນທີ່ບ່າວພິມຊອບກໍຫຼັກໆກໍຈະມີຕາມນີ້ແຫຼະນະ, ກໍມີຄຸນນົນ ນິຊານົນ ແລ້ວກໍຕໍ່ມາກໍຈະເປັນນັກຮ້ອງຍິງຄົນນີ້ເລີຍນະ, ກໍຄືຄຸນອິງ ວະລັນທອນນະທຸກຄົນ ທີ່ວ່າໂດ່ງດັງ ແລ້ວບ່າວພິມກໍຊອບມາກນະທຸກຄົນ ກັບການໄດ້ຟັງເພງ. ສ່ວນວ່າສິນລະປິນທັງສາມທ່ານນະທຸກຄົນ ວັນນີ້ທີ່ວ່າເຂົາໄດ້ມາຂຶ້ນຄອນເສີດລ່າສຸດຢູ່ທີ່ປະເທດລາວທຸກຄົນ. ຄຸນອິງກະແຟນຄລັບກະໜາແໜ້ນກັນເລີຍນະ. ບ່າວພິມເຫັນຄລິບຫຼາຍຄລິບເລີຍ ມີ FC ຝັ່ງລາວໄປຮັບຢູ່ທີ່ສະໜາມບິນນະທຸກຄົນ, ທັງຄຸນນົນ ແລ້ວກໍຄຸນອິງ ແລ້ວກະອີກຕື່ມສິນລະປິນທ່ານໜຶ່ງກໍຄືວົງສະລັອດແມຊຊີນນະທຸກຄົນ. ດຽວລໍຖ້າຕິດຕາມວ່າ FC ຂອງແຕ່ລະຄົນນັ້ນມາໃຫ້ກຳລັງໃຈເຍອະແຄ່ໃດທຸກຄົນ. ເຊິ່ງວ່າການຈັດຄອນເສີດຄັ້ງນີ້ກໍຈັດຂຶ້ນເມື່ອວັນທີ 8 ທີ່ຜ່ານມານີ້ເອງທຸກຄົນ. ວັນທີ 8 ທີ່ຜ່ານມາ ເຊິ່ງວ່າເປັນງານຄອນເສີດທີ່ວ່າຍິ່ງໃຫຍ່ເລີຍນະ ຢູ່ທີ່ເມືອງລາວທຸກຄົນ. ງານຄອນເສີດນີ້ກໍຈັດຢູ່ໃນຫໍນະທຸກຄົນ, ເປັນເໝືອນກັບໂດມທີ່ວ່າມີການຕຽມພື້ນທີ່. ຫຼັກໆກໍຈະເປັນສິນລະປິນທີ່ວ່າໂດ່ງດັງ ເຂົາຈະຈັດກັນຢູ່ທີ່ຈຸດນີ້ນະທຸກຄົນ, ແລ້ວກໍມີອີກຕື່ມຫຼາຍສະຖານທີ່ທີ່ວ່າມີການຈັດຂຶ້ນ. ເຊິ່ງວ່າຄຸນອິງນີ້ກໍໄດ້ຂຶ້ນຄອນເສີດ ຖືວ່າໄດ້ຮັບສຽງຕອບຮັບຈາກແຟນເພງເຍອະມາກນະທຸກຄົນ, ພ້ອມກັບຄຸນນົນທີ່ໄດ້ເດີນທາງມາຈາກປະເທດໄທ. ຄັ້ງນີ້ກໍເປັນຄັ້ງທີ່ຫຼາຍຄົນດີໃຈຫຼາຍນະ ຄົນທີ່ວ່າໄດ້ໃກ້ຊິດ. ແລ້ວກໍນອກຈາກນັ້ນທຸກຄົນ, ກ່ອນໜ້ານັ້ນທຸກຄົນ ຢາກໃຫ້ທຸກຄົນໄດ້ດູວ່າ ພໍດາລາໄທ ສິນລະປິນໄທມາເຖິງປະເທດລາວ ໄດ້ຮັບການຕ້ອນຮັບແບບອົບອຸ່ນຍັງໄງກັນບ້າງທຸກຄົນ, ແບບນີ້ເລີຍ. ກໍຄືມີພີ່ນ້ອງຊາວລາວນະ FC ທີ່ວ່າເປັນຕົວຍົງ ໄດ້ມາໃຫ້ກຳລັງໃຈສິນລະປິນທີ່ຕົວເອງຊື່ນຊອບນະທຸກຄົນ. ຫຼັກໆກໍຈະເປັນໜຸ່ມໆສາວໆທຸກຄົນ, ໜຸ່ມໆສາວໆທີ່ພວກເຂົາຕິດຕາມນະທຸກຄົນ, ເປັນດາລາໄທທີ່ວ່າໄດ້ມາງານເປີດຕົວ ຫຼືວ່າງານໂຊຄອນເສີດຫຼາຍຢ່າງນະທຸກຄົນ ທີ່ວ່າເກີດຂຶ້ນ. ເພາະວ່າປີ 2026 ມານີ້ທຸກຄົນ ຖືວ່າມີສິນລະປິນດາລາໄທ ແລ້ວກໍອິນຟູໄທມາເຍອະມາກນະທຸກຄົນ, ນັກຮ້ອງມາຂຶ້ນຄອນເສີດ. ນີ້ກໍເປັນອີກຕື່ມສິ່ງໜຶ່ງທີ່ວ່າສ້າງຄວາມສຳພັນທີ່ດີນະທຸກຄົນ ໃຫ້ກັບພີ່ນ້ອງໄທລາວເຮົາທຸກຄົນ. ງານຄອນເສີດກໍເປັນຄອນເສີດທີ່ແບບ ເຂົາເອີ້ນຍັງໄງອະ ພາສາໄທພາສາລາວນີ້ຟັງກັນຮູ້ເລື່ອງຢູ່ແລ້ວນະທຸກຄົນ. ນັກຮ້ອງໄທກໍຟັງພາສາລາວຮູ້. ນີ້ ຕອນນີ້ນະທຸກຄົນ ພີ່ນົນບອກວ່າເພງນີ້ຄືເພງສຸດທ້າຍ ກໍຄືແບບເ ຂົາບໍ່ຢາກກັບນະທຸກຄົນ. 30 ນາທີ ແປັບດຽວ ວ່າຂຶ້ນຄອນເສີດກະ 30 ນາທີ ກະຖ້າວ່າຕີເປັນເພງກະຈະປະມານສັກຫົກເພງ ເຈັດເພງ ປະມານນີ້ແຫຼະນະ. ກໍຖືວ່າເປັນງານຄອນເສີດທີ່ໄປເຮັດໃຫ້ແຟນເພງຊາວລາວຄິດຮອດຫຼາຍນະທຸກຄົນ. ແລ້ວກໍວົງຕໍ່ມາທຸກຄົນ ວົງຕໍ່ມາກໍຈະເປັນ Slot Machine ການເປີດໂຕກໍອະລັງການຢູ່ແລ້ວນະ ກັບທ່າປະຈຳຂອງເຂົາ ການເປີດໂຕເປັນທ່າດວງຕາ ຝາກໃຫ້ FC ຢູ່ໜ້າເວທີ ເອົາມືມາທຳເປັນຮູບດວງຕານະທຸກຄົນ. ນີ້ກໍເປັນທ່າປະຈຳຂອງວົງ Slot Machine. ອັນນີ້ກໍເປັນພຽງແຄ່ຊ່ວງເດືອນນີ້ນະທຸກຄົນ ທີ່ວ່າເກີດຂຶ້ນ, ແຕ່ວ່າທີ່ຜ່ານມາກໍມີຫຼາຍແຫ່ງ ບ່າວພິມກໍບໍ່ທັນໄດ້ເອົາຄລິບມານຳສະເໜີນະທຸກຄົນ, ເພາະວ່າຫຼາຍຄົນກໍຄົງຈະອາດຈະໄດ້ເຫັນແລ້ວນະ ຕາມສື່ໂຊຊຽວຕ່າງໆ. ແຕ່ນີ້ກໍຄືແບບເປັນສິລະປິນທີ່ບ່າວພິມຊື່ນຊອບແດ່ນະ ກໍເລີຍວ່າຢາກຈະທຳຄລິບໃຫ້ທຸກຄົນໄດ້ດູ, ເພາະວ່າຄອນເສີດທີ່ລາວທີ່ໄທກໍ ບ່າວພິມເຊື່ອວ່າກຸ່ມນີ້ແຫຼະ ກຸ່ມທີ່ເປັນ FC ຄົນລາວນີ້ ຖ້າວ່າມີຄອນເສີດສິລະປິນທີ່ຕົວເອງຊື່ນຊອບມັກຢູ່ແລ້ວ ຈັດຄອນເສີດຢູ່ທີ່ໄທ ພວກນີ້ທີ່ວ່າເປັນ FC ຝັ່ງລາວເຂົາກໍໄປນະທຸກຄົນ. ນີ້ເນາະ ກິນນ້ຳໄດ້ໄໝ? ເພາະວ່າການເດີນທາງກໍງ່າຍນິດດຽວ ເດີນທາງຂ້າມປະເທດໄທນະທຸກຄົນ. ເຊິ່ງວ່າການຂຶ້ນມາຄອນເສີດຂອງແຕ່ລະຄົນກໍຈະເປັນການຂຶ້ນໂຊແບບ ໂອ້ໂຫ ອະລັງການແຮງທຸກຄົນນະ. ໜຸ່ມໆສາວໆທີ່ລໍໃຫ້ກຳລັງໃຈ ລໍດູສິລະປິນທີ່ຕົວເອງມັກກໍເຕັມກັນເລີຍ. ຫຼັກໆກໍເປັນກຸ່ມໄວລຸ້ນ ກຸ່ມໄວລຸ້ນ ມີຫຼາຍຈັງຫວັດນະທຸກຄົນ ທີ່ວ່າພວກເຂົາເດີນທາງໄປຢູ່ທີ່ນະຄອນຫຼວງວຽງຈັນຄັ້ງນີ້ທຸກຄົນ. ເຊິ່ງວ່າການຕຽມງານກໍໃຊ້ໄລຍະເວລາຍາວນານພໍສົມຄວນ ທີ່ບ່າວພິມໄດ້ໄປເຫັນເບື້ອງຫຼັງມາ ກັບການຈັດຕຽມຄອນເສີດນະທຸກຄົນ ໃຫ້ກັບນັກຮ້ອງຈາກປະເທດໄທ ເວທີແບບອະລັງການແບບນີ້ທຸກຄົນ. ຫຼາຍຄົນກໍມີທັງເປັນແຟນຄລັບຂອງມືກີຕາວົງນັ້ນວົງນີ້ນະ. ອັນນີ້ກໍເປັນການເອົາຄລິບມາຝາກມາຕ້ອນ ເພື່ອວ່າ FC ທາງຝັ່ງໄທຂອງນັກຮ້ອງສາມທ່ານທີ່ວ່າພວກເຂົາມາຂຶ້ນຄອນເສີດທີ່ລາວນີ້ ອາດຈະບໍ່ທັນເຫັນ. ມື້ນີ້ກໍຈັດໃຫ້ເຕັມເລີຍທຸກຄົນ ຫຼາກຫຼາຍມຸມນະ. ຫຼັກໆກໍແມ່ນສາວໆກໍຈະໄປກຣີດຄຸນນົນນີ້ແຫຼະນະທຸກຄົນ ແລ້ວກໍອິງ ວະລັນທອນນະທຸກຄົນ. ບ່າວພິມຊອບມາກນະ ສຽງຂອງຄຸນອິງ ເພາະວ່າເຂົາຮ້ອງເພງແບບສຽງຫວານ ສຽງໃສ ຟັງແລ້ວມັນສະບາຍຫູ ເພາະດີນະທຸກຄົນ ເນື້ອເພງກໍດີ. ຫຼາຍເພງເລີຍທີ່ບ່າວພິມຕິດຕາມແລ້ວກໍຊອບນະທຸກຄົນ ກັບເພງຂອງອິງນະທຸກຄົນ. ອັນນີ້ແຫຼະຄືງານຄອນເສີດລ່າສຸດຈາກສິລະປິນໄທ ທີ່ໄດ້ຮັບການຕ້ອນຮັບຈາກແຟນເພງທາງຝັ່ງລາວທຸກຄົນ. ນີ້ຫຼັກໆກໍຈະເປັນສາວໆ ໜຸ່ມໆສາວໆ ທີ່ວ່າພວກເຂົາໄປນະທຸກຄົນ. ຄວາມສຸກ ຄວາມສະໜຸກສະໜານ ຫຼາຍຄົນກໍບອກເລີຍວ່າບໍ່ຢາກໃຫ້ຈົບເລັວ ເພາະວ່າງານຄອນເສີດຄັ້ງນີ້ກໍຫຼາຍຄົນກໍຕຽມຄວາມພ້ອມ ຕັ້ງໃຈໄປດູ ຕິດຂອບເວທີກັນເລີຍນະທຸກຄົນ. ຖືວ່າການດູຄັ້ງນີ້ກໍບໍ່ໄດ້ມີຫຍັງຫຍຸ້ງຍາກນະທຸກຄົນ ເພາະວ່າຈັດຂຶ້ນຢູ່ທີ່ໃຈກາງນະຄອນຫຼວງວຽງຈັນເລີຍທຸກຄົນ. ແລ້ວກໍການເດີນທາງກໍສະດວກສະບາຍ. ການມາຄັ້ງນີ້ກໍມາຂຶ້ນຄອນເສີດ ເຂົາກໍບໍ່ໄດ້ໄປທ່ຽວທີ່ໄໜນະທຸກຄົນ. ຂຶ້ນຄອນເສີດເສັດກໍວັນຕໍ່ມາກໍກັບ. ນີ້ທຸກຄົນ ພາບມຸມສູງ ຄົນແໜ້ນແຮງ. ອັນນີ້ເປັນຮູບພາບວິດີໂອນະທຸກຄົນ ດູແລ້ວມັນຈະເໝືອນກັບວ່າເປັນພາບນິ່ງ ແຕ່ທີ່ຈິງຄືພາບວິດີໂອທຸກຄົນ ເພາະວ່າຄົນແໜ້ນແຮງ ຫຼາຍແຮງທຸກຄົນ. ນີ້ຄືຄວາມນິຍົມຊົມຊອບການຟັງເພງໄທຂອງຄົນລາວນະທຸກຄົນ. ພໍມີສິລະປິນທີ່ຕົວເອງຊື່ນຊອບມາ ບໍ່ພາດແນ່ນອນ. ພວກເຂົາຈອງບັດຄອນເສີດ ລີບຕຽມຕົວໃຫ້ພ້ອມນະ ໄປດູຄອນເສີດພ້ອມກັບເພື່ອນ ພ້ອມກັບແຟນ ພ້ອມກັບຄົນຮັກນະທຸກຄົນ. ອັນນີ້ກໍຄືສິ່ງທີ່ວ່າເກີດຂຶ້ນຢູ່ທີ່ເມືອງລາວ ບ້ານຂອງບ່າວພິມທຸກຄົນ. ນັກຮ້ອງໄທ ດາລາໄທທີ່ເປັນຄົນດັງ ອິນຟູ ທຸກຄົນມີ FC ຖານ FC ຄົນລາວເຍອະມາກທຸກຄົນໃນປັດຈຸບັນນີ້ ເພາະວ່າສື່ໂຊຊຽວກໍມັນເປີດກວ້າງນະ ແລ້ວກໍເຮັດໃຫ້ຄົນລາວເຂົ້າເຖິງສິລະປິນທີ່ຕົວເອງມັກ ທີ່ຕົວເອງຮັກຫຼາຍຂຶ້ນ ແລ້ວກໍໃກ້ຊິດຫຼາຍຂຶ້ນທຸກຄົນ. ຂອບຄຸນຫຼາຍໆທຸກຄົນ. ມື້ນີ້ກໍແດດຮ້ອນນະ ຢູ່ທີ່ບ້ານຂອງບ່າວພິມ ບໍ່ຮູ້ວ່າຢູ່ທີ່ເມືອງໄທຝົນຕົກ ຫຼືວ່າຈັງຫວັດໃດນ້ຳຖ້ວມຫຼືບໍ່ ຄອມເມັນບອກບ່າວພິມກັນໄດ້ທຸກຄົນ ແລ້ວກໍໃຫ້ລະມັດລະວັງກັນແດ່ ເລື່ອງຂອງໄພທຳມະຊາດທຸກຄົນ. ເຈີກັນຄລິບຕໍ່ໄປເດີ. ຂອບຄຸນຫຼາຍໆທຸກຄົນ.